ໄປເບິ່ງພິທີໂຄສະນາຫາສຽງຂອງຜູ້ຮັບສະໝັກເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 10 ປະຈຳເຂດເລືອກຕັ້ງທີ 2 ຢູ່ທີ່ແຂວງຜົ້ງສາລີ, ເຊິ່ງໄດ້ລົງຫາສຽງຢູ່ທີ່ເມືອງບຸນໃຕ້ ແຂວງຜົ້ງສາລີ. ໂດຍການນຳພາຂອງທ່ານ ພົນຕີ ສົມພອນ ມິດຕະພອນ ກຳມະການສູນກາງພັກ, ເລຂາພັກແຂວງຜົ້ງສາລີ, ຜູ້ສະໝັກຮັບເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ນຳເບີ 1 ປະຈຳເຂດເລືອກຕັ້ງທີ 2 ແຂວງຜົ້ງສາລີ, ພ້ອມດ້ວຍບັນດາທ່ານຜູ້ສະໝັກສະມາຊິກສະພາແຫ່ງຊາດຈຳນວນທັງໝົດເກົ້າທ່ານ, ຍິງສອງທ່ານ, ໂດຍການຕ້ອນຮັບຂອງທ່ານ ຄຳຫຼ້າ ດວງມາໄລ ຮອງເລຂາພັກເມືອງ, ປະທານຄະນະກຳມະການປົກຄອງເມືອງ ພ້ອມດ້ວຍຄະນະການນຳຂັ້ນເມືອງ, ພະນັກງານລັດຖະກອນອ້ອມຂ້າງເມືອງເຂົ້າຮ່ວມທັງໝົດ 120 ທ່ານ, ຍິງ 65 ທ່ານ. ເມືອງບຸນໃຕ້ປະກອບມີຫົກກຸ່ມ, ມີ 65 ບ້ານ, ມີ 7083 ຄອບຄົວ, ມີ 5508 ຄົວເຮືອນ, ມີພົນລະເມືອງທັງໝົດ 30,115 ຄົນ, ຍິງ 14,716 ຄົນ. ໄດ້ກຳນົດ 31 ໜ່ວຍປ່ອນບັດເລືອກຕັ້ງປະຈຳທີ່ ແລະ ໜ່ວຍປ່ອນບັດເຄື່ອນທີ່ 20 ໜ່ວຍ, ມີພົນລະເມືອງຜູ້ມີສິດປ່ອນບັດເລືອກຕັ້ງ 18,028 ຄົນ, ຍິງ 8820 ຄົນ. ບັນດາທ່ານຜູ້ສະໝັກຮັບເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແຂວງຜົ້ງສາລີ ມີຈຳນວນທັງໝົດ 10 ທ່ານ, ຍິງສອງທ່ານ, ໃນນີ້ເລືອກເອົາເຈັດທ່ານ, ຊຶ່ງມີຕົວແທນຈາກຂັ້ນສູນກາງສອງທ່ານ, ຂັ້ນແຂວງແປດທ່ານ, ອາຍຸສູງສຸດ 68 ປີ, ຕ່ຳສຸດ 41 ປີ, ອາຍຸສະເລ່ຍ 54 ປີ. ຈາກນັ້ນ, ບັນດາທ່ານຜູ້ສະໝັກສະມາຊິກສະພາແຫ່ງຊາດຈຳນວນທັງໝົດ 10 ທ່ານ ກໍໄດ້ສະເໜີປະຫວັດໂດຍຫຍໍ້ກ່ຽວກັບການເຄື່ອນໄຫວ ແລະ ໜ້າທີ່ຄວາມຮັບຜິດຊອບໃນແຕ່ລະໄລຍະ ແລະ ຄວາມມຸ່ງຫວັງແນວຄວາມຄິດຂອງຕົນເອງ ທີ່ຈະນຳພາສ້າງສາພັດທະນາແຂວງຜົ້ງສາລີໃນຕໍ່ໜ້າ ໃຫ້ມີຄວາມຈະເລີນຮຸ່ງເຮືອງສີວິໄລ. ທັງນີ້ເພື່ອໃຫ້ຜູ້ມີສິດເລືອກຕັ້ງໄດ້ຮັບຮູ້ ແລະ ນຳໄປພິຈາລະນາ ສຸມຈິດສຸມໃຈໃຊ້ສິດຂອງຕົນປ່ອນບັດ ຄັດເລືອກເອົາບຸກຄົນຜູ້ທີ່ມີມາດຖານ ແລະ ເງື່ອນໄຂກວ່າໝູ່ ແລະ ສາມາດເປັນຕົວແທນຂອງປະຊາຊົນບັນດາເຜົ່າ, ປົກປ້ອງສິດຜົນປະໂຫຍດຂອງປະຊາຊົນ, ໂດຍປະຊາຊົນ ແລະ ເພື່ອປະຊາຊົນຢ່າງແທ້ຈິງ. ໂອກາດນີ້ ບັນດາທ່ານຜູ້ສະໝັກເລືອກຕັ້ງເປັນສະມາຊິກສະພາແຫ່ງຊາດ ໄດ້ເຊີນຊວນໃຫ້ຜູ້ມີສິດເລືອກຕັ້ງ ພ້ອມພາກັນອອກໄປໃຊ້ສິດປ່ອນບັດເລືອກຕັ້ງ ເອົາສະມາຊິກສະພາແຫ່ງຊາດ ແລະ ສະພາປະຊາຊົນແຂວງ ໃນວັນທີ 22 ກຸມພາ 2026 ໃຫ້ເປັນຂະບວນການຟົດຟື້ນ, ຖືເອົາການເລືອກຕັ້ງເປັນຄືກັບປາງບຸນໃຫຍ່ຂອງຊາດ, ດຳເນີນໄປດ້ວຍບັນຍາກາດເບີກບານມ່ວນຊື່ນ, ມີປະຊາທິປະໄຕຖືກຕ້ອງຕາມກົດໝາຍ, ເພື່ອຮັບປະກັນໃຫ້ເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ບັນລຸຜົນສຳເລັດຕາມລະດັບຄາດໝາຍ 400 ສ່ວນຮ້ອຍທີ່ວາງໄວ້. ຕອນບ່າຍຂອງວັນດຽວກັນ, ຜູ້ສະໝັກເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 10 ແຂວງຜົ້ງສາລີ ສືບຕໍ່ໂຄສະນາຫາສຽງຢູ່ສະໂມສອນໃຫຍ່ຂອງເມືອງບຸນໃຕ້, ໂດຍມີເປົ້າໝາຍເຂົ້າຮ່ວມປະຊາຊົນຜູ້ມີສິດປ່ອນບັດເລືອກຕັ້ງ ບ້ານບຸນໃຕ້ ແລະ ບ້ານໂພທອງ, ມີຜູ້ເຂົ້າຮ່ວມທັງໝົດ 173 ທ່ານ, ຍິງ 91 ທ່ານ. ສຳລັບສອງບ້ານດັ່ງກ່າວ ມີພົນລະເມືອງທັງໝົດ 2690 ຄົນ, ຍິງ 1358 ຄົນ. ໃນນີ້ຜູ້ມີສິດເລືອກຕັ້ງອາຍຸ 18 ປີຂຶ້ນໄປ ຕາມປຶ້ມສຳມະໂນຄົວ ມີຈຳນວນ 1766 ຄົນ, ຍິງ 893 ຄົນ. ສຳລັບການລົງສະເໜີຕົວ ແລະ ໂຄສະນາຫາສຽງຜູ້ຮັບສະໝັກເປັນສະມາຊິກສະພາແຫ່ງຊາດ ແມ່ນຈະໄດ້ດຳເນີນໄປຮອດວັນທີ 21 ກຸມພາ 2026 ຈຶ່ງຈະສຳເລັດ.